ກາບສະບາຍດີທຸກຄົນເຊັ່ນເຄີຍເນາະ, ມື້ນີ້ກໍມາຢູ່ກັບຊ່ອງໄອແລ່ໂນໜຶ່ງເຊັ່ນເຄີຍເນາະ. ຊ່ອງໄອແລ່ໃຫ້ຄວາມຮູ້ກ່ຽວກັບການເທຣດຄຣິບໂຕເນາະ, ຄຣິບໂຕເຄອເຣນຊີເນາະ. ດຽວມື້ນີ້ຂ້ອຍກໍຈະມາໃຫ້ຄຳຕອບທີ່ວ່າ ຫ້າມເທຣດຮານາໂບເນາະ, ຖ້າຄຸນຍັງບໍ່ໄດ້ຮູ້ກ່ຽວກັບການໃຊ້ສິ່ງນີ້ເນາະ. ເຊິ່ງສິ່ງນັ້ນກໍຄື ນີ້ນັ້ນເອງເນາະທຸກຄົນເນາະ, ກໍຄືການນຳໃຊ້ໄບແນນເນາະ ໃນການເຂົ້າຊ່ວຍເທຣດເນາະທຸກຄົນ. ມີໂອກາດທີ່ຈະຊະນະ 90% ກໍວ່າໄດ້ເນາະທຸກຄົນເນາະ. ໂອເຄເນາະ, ເຮົາກໍຈະເຂົ້າເລື່ອງກັນເລີຍເນາະທຸກຄົນເນາະ. ກໍຄືຕອນຂ້ອຍເຂົ້າມາໃໝ່ໆເນາະທຸກຄົນ, ຂ້ອຍກໍບໍ່ຮູ້ກ່ຽວກັບການນຳໃຊ້ເນາະ, ຄືຂ້ອຍຈະຫຼິ້ນແບບວ່າ ຄ້າຍຄືແບບເຮົາຫຼິ້ນພາຍເນາະທຸກຄົນ ຫຼືວ່າຫຼິ້ນແບບວ່າສະລັອດເນາະທຸກຄົນ, ຄືແບບປັ່ນບາຄາຣາເນາະ, ແບບປັ່ນມົ້ວເນາະທຸກຄົນ ວ່າ ຕ້ອງແທ່ງວ່າ ແທ່ງຕໍ່ໄປມັນຕ້ອງແດງ, ບາງທີກົດແດງພັດຂຽວ, ແທ່ງຕໍ່ໄປມັນຕ້ອງຂຽວ, ກົດຂຽວພັດແດງເນາະ. ກໍຄືແບບວ່າເຮົາບໍ່ຮູ້ກ່ຽວກັບການນຳໃຊ້ແຫຼະເນາະທຸກຄົນ. ຈົນກະທັ່ງວັນໜຶ່ງເນາະ ຂ້ອຍກໍໄດ້ໄປແບບສຶກສາເອງເນາະທຸກຄົນ, ຈົນມາຈວບສິ່ງນີ້ເນາະ, ເຊິ່ງນັ້ນກໍຄືການນຳໃຊ້ໄບແນນເຂົ້າຊ່ວຍວິເຄາະໃຫ້ວິນ 90% ນັ້ນເອງເນາະທຸກຄົນເນາະ, ກໍຄືໂຕນີ້ເນາະ. ຄືໃຜທີ່ຍັງບໍ່ມີໄບແນນ ດຽວຂ້ອຍກໍຈະປັກລິງໄວ້ເນາະທຸກຄົນ ຢູ່ໃຕ້ຄລິບເນາະ, ໃຫ້ທຸກຄົນໄປຄັດລອກ ແລ້ວກໍໄປຕິດຕັ້ງເນາະ. ງ່າຍໆເນາະທຸກຄົນ, ເຮົາເຂົ້າມາໃນໄບແນນເນາະ, ມັນຈະມີໄບແນນໄລ ໄບແນນໂປຣເນາະ, ໃຫ້ທຸກຄົນສັງເກດຢູ່ບັນທົງເນາະ, ມັນຈະມີຄຳວ່າໄບແນນໄລ ໄບແນນໂປຣເນາະ. ແລ້ວບາດນີ້ ຖ້າເຮົາມາໃສ່ໄບແນນໂປຣແລ້ວເນາະທຸກຄົນ, ເຮົາມາໃສ່ໄບແນນໂປຣແລ້ວ ເຮົາກໍຄລິກໄປເລີຍເນາະ, ເຮົາຈະເທຣດອັນທອງຄຳບໍ່ ຫຼືວ່າຄຣິບໂຕເນາະ, ໃຫ້ທຸກຄົນເຂົ້າມາແຕ່ໜ້ານີ້ເນາະທຸກຄົນ. ຫຼັງຈາກເຂົ້າມາໃນໜ້ານີ້ເນາະທຸກຄົນ, ໃຫ້ທຸກຄົນເຂົ້າມາທີ່ BTC ເນາະທຸກຄົນ, ໂຕມີສັນຍະລັກໂຕນີ້ເນາະ, ແຕະເຂົ້າໄປເລີຍເນາະ, ແລ້ວກໍຂຽນເລີຍເນາະ. ສົມມຸດຂ້ອຍຈະເທຣດ XRP ເນາະທຸກຄົນ, XRP ເນາະ, ຂ້ອຍກໍຈະພິມໃສ່ແລ້ວເນາະ XRP ເນາະ. ນີ້ທຸກຄົນ ມັນກໍຈະຂຶ້ນຫຼາຍຕະຫຼາດໃຫ້ເຮົາເລືອກເທຣດເລີຍເນາະທຸກຄົນ. ກ່ຽວກັບການວິເຄາະເນາະ, ເຮົາກໍຈະແຕະເຂົ້າໄປເລີຍເນາະ, ແຕະໂຕທີໜຶ່ງເນາະ. ເຂົ້າໄປມັນກໍຈະແມ່ນປະມານນີ້ເນາະທຸກຄົນ, ໂອ້ ຂໍໂທດເນາະ. ເຂົ້າໄປມັນກໍຈະປະມານນີ້ເນາະ, ໃຫ້ທຸກຄົນນີ້ເຂົ້າໄປທີ່ 1 ເດືອນເນາະທຸກຄົນ, ມາເລືອກທີ່ 3 ນາທີເນາະທຸກຄົນ ຫຼືວ່າ 1 ນາທີເນາະ, ໃຫ້ທຸກຄົນເລືອກໃນນີ້ເນາະ ຫຼືວ່າ 2 ນາທີເນາະ, ໃຫ້ທຸກຄົນເລືອກໃສ່ 2 ນາທີເນາະທຸກຄົນ. ຫຼັງຈາກນັ້ນເນາະທຸກຄົນ, ຖ້າສົມມຸດຂ້ອຍເນາະ, ຂ້ອຍກໍມັກເທຣດຄຣິບໂຕເນາະ, ຂ້ອຍກໍຈະພິມວ່າ BTC ເນາະທຸກຄົນເນາະ. ໂອເຄເນາະ, ມັນກໍຈະຂຶ້ນໜ້າແລກແລ້ວເນາະທຸກຄົນ, ໃຫ້ທຸກຄົນຄລິກໄປທີ່ໜ້າທຳອິດແລ້ວເນາະ, BTC USDT ອັນ 10X ເນາະທຸກຄົນເນາະ, ຄລິກເຂົ້າໄປເລີຍເນາະ. ນີ້ເນາະທຸກຄົນ ກໍຈະເປັນການວິເຄາະຂອງຂ້ອຍເນາະ, ເຊິ່ງຫຼັກການວິເຄາະຂອງຂ້ອຍເນາະ ກໍງ່າຍໆເນາະທຸກຄົນ. ຖ້າວ່າມັນປະຕິເສດໃຊ້ເນາະທຸກຄົນ, ມັນປະຕິເສດໃຊ້ ຂ້ອຍກໍຈະຕາມຊື້ຂຶ້ນໄປເນາະ, ຖ້າມັນເປັນເທຣນຂາລົງແລ້ວມັນປະຕິເສດໃຊ້, ຖ້າມັນເປັນເທຣນຂາຂຶ້ນເນາະ ມັນປະຕິເສດໃຊ້ ຂ້ອຍກໍຈະຕາມຂາຍເນາະ. ງ່າຍໆເນາະທຸກຄົນ, ວິທີການນຳໃຊ້ໄບແນນໃນການເຂົ້າຊ່ວຍເນາະ. ແລ້ວເຮົາມາເບິ່ງວິທີຕັ້ງຄ່າກັນເລີຍເນາະທຸກຄົນເນາະ. ສ່ວນສຳລັບຂ້ອຍແລ້ວເນາະ, ສຳລັບແອດລະຕັ້ງຄ່າ ແອດຈະບໍ່ຄ່ອຍໃຊ້ MACD ເນາະທຸກຄົນເນາະ, ແອດຈະໃຊ້ໂຕນີ້ເນາະ ໃນການຊີ້ວັດ ກໍຄືໂຕນີ້ເນາະ AM ນີ້ທຸກຄົນ, MA ເນາະ, ໂອ້ ຂໍໂທດເນາະ, MA ນີ້ທຸກຄົນເນາະ. ມັນຈະຊ່ວຍບອກແບບວ່າເປັນໂຕແບບສັນຍະລັກທີ່ມັນຈະຊີ້ຂຶ້ນຊີ້ລົງເນາະທຸກຄົນ, ຫຼືວ່າໃຜທີ່ບໍ່ໝັ້ນໃຈກໍມາໃສ່ໂຕນີ້ກໍໄດ້ເນາະທຸກຄົນ. ບໍ່ແມ່ນເນາະ, ໃສ່ໂຕນີ້ເນາະທຸກຄົນເນາະ, ເປັນໂຕຊີ້ວັດແຂງແຮງເນາະ, ນີ້ຄວາມແຂງແຮງຂອງອັນຕະຫຼາດເນາະ, ໂຕນີ້ເຮົາໃສ່ໂຕນີ້ກໍໄດ້ເນາະທຸກຄົນ. ງ່າຍໆເລີຍວິທີຕັ້ງຄ່າເນາະທຸກຄົນ. ແລ້ວກໍຕີແນວຮັບແນວຕ້ານເນາະ, ໃຫ້ທຸກຄົນເຂົ້າໄປທີ່ອັນການຕັ້ງຄ່ານີ້ເນາະ, ສາມຂີດການຕັ້ງຄ່າ ແລ້ວກໍແຕະການແຕ້ມຮູບເນາະທຸກຄົນ. ແລ້ວເຮົາກໍມາຕີແນວຮັບເນາະ, ເບິ່ງວ່າເປັນເທຣນຂາລົງ ຫຼືເທຣນຂາຂຶ້ນເນາະ, ເຮົາກໍຕີເລີຍເນາະ. ນີ້ງ່າຍໆເລີຍທຸກຄົນ, ຕີແບບນີ້ເລີຍ. ເຮົາມາເລືອກເລີຍເນາະ, ເຮົາຈະຕີແນວໃດແນວໃດເນາະ, ມັນຈະມີຄົບເລີຍເນາະທຸກຄົນ. ໃຫ້ທຸກຄົນເລືອກໃສ່ຕາມຄວາມຖະໜັດເລີຍເນາະ. ນີ້ທຸກຄົນເນາະ, ງ່າຍໆເລີຍເນາະ, ວິທີຕີແນວຮັບແນວຕ້ານເນາະ ໂຕນີ້ເນາະ. ແລ້ວເຮົາກໍໃຊ້ເທຣດກັບຮານາໂບ VIP ເນາະທຸກຄົນ, ມີໂອກາດທີ່ຈະວິນ 90% ກໍວ່າໄດ້ເນາະທຸກຄົນເນາະ, ຕາມທີ່ຂ້ອຍໃຊ້ມາເນາະ ໂຕນີ້ເນາະ. ເຊິ່ງໂຕນີ້ກໍເປັນສູດໜຶ່ງນີ້ທີ່ຂ້ອຍຢາກມາແຊໃຫ້ທຸກຄົນໄດ້ຮູ້ ແລ້ວກໍລອງນຳໃຊ້ເນາະທຸກຄົນເນາະ. ໃຫ້ທຸກຄົນປັບນຳໃຊ້ເນາະ ວ່າມັນມີໂອກາດໄດ້ແທ້ບໍ່ ຫຼືວ່າຂ້ອຍໂມ້ແນວນີ້ນັ້ນເນາະ. ບໍ່ຢາກໃຫ້ທຸກຄົນເຊື່ອເນາະ ນີ້ເນາະ, ຢາກໃຫ້ທຸກຄົນລອງໃຊ້ເບິ່ງເນາະທຸກຄົນເນາະ. ງ່າຍໆເນາະທຸກຄົນເນາະ. ສ່ວນໃຜທີ່ຍັງບໍ່ມີໄບແນນເນາະທຸກຄົນ ກະສາມາດອັນ ຄືດຽວຂ້ອຍຈະໃຫ້ທຸກຄົນສັງເກດເນາະ, ຄືຕອນນີ້ເນາະ ບ່ອນນີ້ເນາະ ມັນເປັນອັນຂາຂຶ້ນເນາະທຸກຄົນ. ເຮົາມາສັງເກດເບິ່ງຮານາໂບ ມັນກະຈະຂຶ້ນເນາະທຸກຄົນ. ດຽວຂ້ອຍເອົາຮານາໂບເນາະ, ຮານາໂບເລີຍເນາະທຸກຄົນ. ໂອເຄເນາະ ນີ້ເຫັນບໍ່? ມັນກໍຈະຂຶ້ນເນາະທຸກຄົນ ນີ້ ເຫັນບໍ່? ບ່ອນປະຕິເສດໃຊ້ມັນກໍຈະຂຶ້ນເລີຍເນາະ ນີ້ ມັນກໍຈະຂຶ້ນໄປແບບນີ້ເນາະທຸກຄົນ ງ່າຍໆເນາະ. ດຽວຂ້ອຍຈະມາອອກໜຶ່ງອໍເດີເນາະທຸກຄົນ ໃຫ້ທຸກຄົນມາເບິ່ງວ່າມັນໄດ້ແທ້ບໍ່ເນາະ. ຂ້ອຍຈະໄປຢູ່ທີ່ 40 ຫຼຽນເນາະທຸກຄົນ. ໂອເຄ ຂ້ອຍກໍຈະມາເບິ່ງຕະຫຼາດໂຕນີ້ເນາະ ຂ້ອຍຈະເບິ່ງຕອນ ໂອເຄເນາະ ຕອນນີ້ມີການປະຕິເສດໃຊ້ ຖ້າກ່ອນໝົດເວລາກ່ອນເນາະທຸກຄົນເນາະ. ຂ້ອຍຈະໃຫ້ທຸກຄົນເບິ່ງເລີຍເນາະ ຂ້ອຍຈະໄປໜຶ່ງອໍເດີໃຫ້ທຸກຄົນເບິ່ງເລີຍເນາະ ວ່າມັນໃຊ້ໄດ້ຜົນບໍ່ເນາະ. ໂອເຄເນາະ ມາເລີ່ມອໍເດີຕໍ່ໄປເລີຍເນາະທຸກຄົນເນາະ. ເຮົາຈະມາອອກໜຶ່ງອໍເດີເນາະ ໃຫ້ທຸກຄົນແບບເຊື່ອ ແລ້ວກະແບບບໍ່ຢາກໃຫ້ເຊື່ອ ກະຢາກໃຫ້ທຸກຄົນລອງເນາະ ລອງປັບໄປໃຊ້ເນາະ. ຖ້າບໍ່ເຂົ້າໃຈບ່ອນໃດກະສາມາດເມັ້ນຢູ່ໃຕ້ຊ່ອງຢູທູບຂ້ອຍໄວ້ເນາະ ດຽວຂ້ອຍກະຈະມາຕອບຄອມເມັ້ນເນາະທຸກຄົນເນາະ. ຂ້ອຍກະອາດຈະບໍ່ມີເວລາມາເຮັດຄລິບແບບຊຸມື້ຊຸມື້ເນາະ ແຕ່ວ່າຂ້ອຍກະຊິພະຍາຍາມເນາະ ເຮັດແບບວ່າຄລິບໃຫ້ທຸກຄົນໄດ້ເບິ່ງເນາະ. ໂອເຄເນາະ ຈັງຫວະນີ້ມັນລົງມາແນວນີ້ ມັນລົງມາມັນນິ່ງເນາະທຸກຄົນ ຊື້ເລີຍເນາະທຸກຄົນ ຂ້ອຍຊື້ເລີຍເນາະ ອໍເດີນີ້ ມັນລົງມາມັນນິ່ງເນາະ ຂ້ອຍກໍເລີຍຊື້ຂຶ້ນໄປເນາະ. ມາເບິ່ງວ່າມັນຈະຂຶ້ນແທ້ບໍ່ເນາະ ແຕ່ມັນກໍມີໂອກາດເນາະທຸກຄົນ ເພາະວ່າເຮົາບໍ່ໄດ້ໃຊ້ສອງຈໍເນາະທຸກຄົນ ເຮົາໃຊ້ແຕ່ຈໍດຽວ ມັນຍາກໜ້ອຍໜຶ່ງເນາະໃນການວິເຄາະ. ຂ້ອຍແນະນຳໃຫ້ທຸກຄົນໃຊ້ສອງຈໍ ໂອເຄເນາະ ຖືວ່າພາດເນາະ ອໍເດີນີ້ ເພາະວ່າທາງນີ້ມັນສັກລົງແຮງ ທາງນັ້ນມັນກໍຈະລົງເລີຍເນາະທຸກຄົນ ເຫັນບໍ່? ທາງນີ້ມັນກໍສັກລົງແຮງແນວນີ້ເນາະ ວິທີການວິເຄາະກໍງ່າຍໆເລີຍ. ດຽວຂ້ອຍກໍຈະອອກອີກໜຶ່ງອໍເດີຊະ ເພາະວ່າເມື່ອກີ້ເຮົາບໍ່ໄດ້ແບບເບິ່ງດີໆເນາະທຸກຄົນເນາະ. ໂອເຄເນາະ ມາເບິ່ງອໍເດີນີ້ເລີຍເນາະ ງ່າຍໆເລີຍເນາະ ວິທີການນຳໃຊ້ໂຕນີ້ ຖືວ່າມີໂອກາດວິນຫຼາຍເນາະທຸກຄົນເນາະ ຖ້າໃຜທີ່ນຳໃຊ້ເປັນເນາະ. ແຕ່ຂ້ອຍ ຖ້າຂ້ອຍນຳໃຊ້ສອງຈໍນີ້ ມັນບໍ່ຄ່ອຍມີພາດເນາະທຸກຄົນ ແຕ່ອັນນີ້ເຮົາໃຊ້ຈໍດຽວເນາະ ເຮົາເອົາໂທລະສັບເນາະ. ດຽວຂ້ອຍກໍຈະມາສາທິດໃຫ້ທຸກຄົນເບິ່ງເນາະ ວ່າມັນໄດ້ແທ້ບໍ່ເນາະ. ໂອເຄເນາະ ເຮົາຈະມາເບິ່ງຕະຫຼາດທາງນີ້ເນາະ ຕະຫຼາດມີການຂຶ້ນເນາະ ບັດນີ້ຂຶ້ນມາແຕ່ມັນຄ້າງເນາະທຸກຄົນ. ໂອເຄ ໂອ້ຍ ບໍ່ທັນເນາະທຸກຄົນ ບໍ່ທັນເນາະ ເຮົາຈະຕາມຊື້ແຕ່ບໍ່ທັນເນາະ ເພາະວ່າຕະຫຼາດມັນຂຶ້ນເນາະ ແລ້ວເຮົາຈະຕາມຊື້ບໍ່ທັນ ເຫັນບໍ່? ມັນຂຶ້ນແມ່ນບໍ່ທຸກຄົນ? ມັນຂຶ້ນນີ້ ທາງນັ້ນມັນກໍຂຶ້ນແລ້ວເນາະ. ງ່າຍໆເນາະ ວິທີເທຣດນະ ຖ້າມັນຂຽວກໍຕາມຂຽວແຫຼະເນາະ ຖ້າມັນແດງກໍຕາມແດງ ເວລາມັນປະຕິເສດໃຊ້ເຮົາກໍຕາມຊື້ ມັນປະຕິເສດໃຊ້ໃນຊ່ວງຂຶ້ນເຮົາກໍຕາມຂາຍເນາະ ງ່າຍໆເລີຍ. ໂອເຄເນາະ ຄລິບນີ້ກໍຖືວ່າກໍຄືຈະມີຄວາມຮູ້ຫຼາຍເນາະ ໃຫ້ທຸກຄົນລອງໄປປັບໃຊ້ເນາະ ວ່າມັນໄດ້ຜົນແທ້ບໍ່ເນາະ. ເພາະວ່າຕາມອາຈານໃຊ້ນີ້ມັນກໍໄດ້ຜົນຢູ່ເນາະ ໄດ້ຜົນ ແຕ່ວ່າ 100% ກໍວ່າໄດ້ເນາະທຸກຄົນເນາະ. ໃຫ້ທຸກຄົນລອງປັບໃຊ້ເນາະ. ໂອເຄເນາະ ຄລິບນີ້ກໍຂອບໃຈທຸກຄົນເນາະ ທີ່ເຂົ້າມາຊົມເນາະ.